ເຈົ້າ ກ່ອນອື່ນກໍຂໍສະບາຍດີທຸກໆທ່ານເນາະ. ສຳລັບຄລິບວິດີໂອໂຕນີ້ ຂ້າພະເຈົ້າຈະມາເຮັດຕາມຄຳສະເໜີຂອງສະມາຊິກຢູ່ໃນແຟນເພຈຫັ້ນ ທີ່ສະເໜີມາວ່າຢາກໃຫ້ຂ້າພະເຈົ້າແປງໄຟລ໌ເອກະສານຂອງກອງປະຊຸມ ຫຼືວ່າອົບຮົມ ໃຫ້ມາເປັນໄຟລ໌ QR Code ເພື່ອໃຫ້ຜູ້ເຂົ້າຮ່ວມສາມາດສະແກນເອົາເອກະສານໂດຍຜ່ານ QR Code ໄດ້ເລີຍ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງສົ່ງໄຟລ໌ເອກະສານໃຫ້ແຕ່ລະທ່ານຫັ້ນເນາະ. ເຊິ່ງສຳລັບວິທີນີ້ມັນຈະມີສາມຂັ້ນຕອນເນາະ, ເຊິ່ງຈະມີວິທີ ແລະ ຂັ້ນຕອນແນວໃດນັ້ນ ມາຮັບຊົມ ແລະ ຮັບຟັງໄປນຳກັນໄດ້ເລີຍ. ສຳລັບຂັ້ນຕອນທີໜຶ່ງນີ້ ໃຫ້ທ່ານກະກຽມໄຟລ໌ເອກະສານຂອງທ່ານ. ຍົກຕົວຢ່າງວ່າ ຂ້າພະເຈົ້າຈະເອົາໄຟລ໌ໂຕນີ້ໄປເປັນ QR Code ເນາະ. ຂ້າພະເຈົ້າ ອັນໂຕນີ້ແມ່ນເຮັດເປັນຕົວຢ່າງຊື່ໆເນາະ. ໂຕນີ້ສົມມຸດວ່າເປັນໄຟລ໌ອົບຮົມເນາະ, ຂ້າພະເຈົ້າຈະເຮັດເປັນໂຟນເດີອົບຮົມເນາະ ຫຼືວ່າເອກະສານປະຊຸມເນາະ. ເຮົາກໍສາມາດຕັ້ງຊື່ໂຟນເດີໄດ້ ແລະ ທາງໃນກໍຈະເປັນໄຟລ໌ເອກະສານທີ່ວ່າເຮົາຈະເອົາມາເຮັດເປັນ QR Code ຫັ້ນ. ອັນນີ້ແມ່ນຂັ້ນຕອນທີໜຶ່ງ ເຮົາຈະຕ້ອງໄດ້ກະກຽມໃຫ້ມັນເປັນທີ່ຮຽບຮ້ອຍ. ແລະ ສຳລັບຂັ້ນຕອນທີສອງ ໃຫ້ທ່ານເຊື່ອມຕໍ່ອິນເຕີເນັດເຂົ້າກັບຄອມພິວເຕີຂອງທ່ານ. ຫຼັງຈາກນັ້ນໃຫ້ທ່ານໄປເປີດ Google Chrome ເຂົ້າມາ. ໃຫ້ທ່ານເປີດ Google Chrome ເຂົ້າມາ. ຫຼັງຈາກທີ່ທ່ານເປີດ Google Chrome ເຂົ້າມາເປັນທີ່ຮຽບຮ້ອຍແລ້ວ ໃຫ້ທ່ານເຂົ້າມາທີ່ເວັບໄຊຂອງ Google ພິມຊື່ເວັບໄຊ Google ເຂົ້າໄປເລີຍ ແບບນີ້. ຫຼັງຈາກນັ້ນ ເມື່ອທ່ານເຂົ້າມາສູ່ໜ້າຕາຂອງເວັບໄຊ Google ເປັນທີ່ຮຽບຮ້ອຍແລ້ວ ໃຫ້ທ່ານລັອກອິນເວັບໄຊ Google ດ້ວຍ Gmail ຂອງທ່ານ ເພື່ອທ່ານຈະສາມາດນຳໃຊ້ Google Drive ເນາະ, ເພາະວ່າເຮົາຈະໃຊ້ Google Drive ເຂົ້າມາຊ່ວຍໃນການເອົາເອກະສານເຂົ້າມາ ແລະ ເຮົາຈະໄດ້ລິງເນາະ. ແຕ່ວ່າທ່ານຕ້ອງໄດ້ລັອກອິນດ້ວຍ Gmail ຂອງທ່ານຜ່ານ Google ແລະ ທ່ານຈຶ່ງຈະສາມາດໃຊ້ Google Drive ໄດ້. ຫຼັງຈາກທີ່ທ່ານລັອກອິນເປັນທີ່ຮຽບຮ້ອຍແລ້ວ ໃຫ້ທ່ານເຂົ້າມາທີ່ປຸ່ມເກົ້າເມັດຈຸດນີ້, ທ່ານຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນທ່ານຈະເຫັນຄຳວ່າ Drive ເຫັນຄຳວ່າ Drive ແລະ ໃຫ້ທ່ານກົດຄຳວ່າ Drive ເຂົ້າໄປເນາະ, ກົດເຂົ້າໄປເລີຍ. ເມື່ອທ່ານກົດເຂົ້າມາແລ້ວ ທ່ານຕ້ອງອັບໂຫຼດເອກະສານທີ່ວ່າເຮົາຈະເຮັດເປັນ QR Code ຫັ້ນ, ໂດຍສະເພາະແມ່ນເອກະສານຂອງກອງປະຊຸມທີ່ວ່າຂ້າພະເຈົ້າໄດ້ເຮັດກ່ອນໜ້ານີ້ແລ້ວຫັ້ນ ໃຫ້ທ່ານອັບໂຫຼດເຂົ້າມາ. ແລະ ສຳລັບວິທີການອັບໂຫຼດ ໃຫ້ທ່ານເຂົ້າມາທີ່ຄຳວ່າໃໝ່. ຫຼັງຈາກນັ້ນໃຫ້ທ່ານເລືອກຄຳວ່າອັບໂຫຼດເປັນໂຟນເດີ ເພາະວ່າເຮົາໄດ້ສ້າງເປັນໂຟນເດີລວມທັງໄຟລ໌ທັງໝົດຫັ້ນ. ຂ້າພະເຈົ້າຈະອັບໂຫຼດຍົກມາໝົດໂຟນເດີເລີຍ ແລະ ຂ້າພະເຈົ້າຈະຄລິກໃສ່ຄຳວ່າອັບໂຫຼດໂຟນເດີ ໃຫ້ທ່ານຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນໃຫ້ທ່ານໄປເລື່ອນຫາເອກະສານທີ່ວ່າທ່ານໄດ້ເຊບໄວ້ຢູ່ບ່ອນໃດຫັ້ນ. ສຳລັບຂ້າພະເຈົ້າແມ່ນໄດ້ເຊບໄວ້ຢູ່ໜ້າຈໍເດັສທັອບ ແລະ ຂ້າພະເຈົ້າຈະມາກົດຢູ່ທີ່ເດັສທັອບ ກົດເຂົ້າໄປ ແລ້ວຂ້າພະເຈົ້າຈະເລື່ອນຫາເອກະສານປະຊຸມທີ່ວ່າຂ້າພະເຈົ້າ ຄືໂຕນີ້ເນາະ ແລະ ຂ້າພະເຈົ້າໄດ້ສ້າງໄວ້ສຳລັບເອກະສານນີ້. ຫຼັງຈາກນັ້ນ ເມື່ອທ່ານເຫັນໂຟນເດີທີ່ທ່ານກະກຽມແລ້ວ ໃຫ້ທ່ານຄລິກໃສ່ບາດໜຶ່ງ ແລ້ວກໍກົດອັບໂຫຼດ ແລ້ວກໍກົດອັບໂຫຼດອີກ. ແລ້ວທ່ານມາສັງເກດຢູ່ເບື້ອງລຸ່ມເບື້ອງຂວາມື ມັນຈະມີໂຕອັບໂຫຼດໃຫ້ເຮົາເບິ່ງເນາະ ວ່າມັນຄວາມຄືບໜ້າໃນການອັບໂຫຼດຮອດໃສແລ້ວ ເຮົາຈະເຫັນເລີຍເນາະ. ໂອເຄ ຫຼັງຈາກທີ່ທ່ານອັບໂຫຼດແລ້ວ ທ່ານຈະເຫັນເປັນເຄື່ອງໝາຍຖືກສີຂຽວຫັ້ນ ສະແດງວ່າເຮົາໄດ້ອັບໂຫຼດໄຟລ໌ເອກະສານຂອງເຮົາເຂົ້າມາໃນ Google Drive ເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນໃຫ້ທ່ານເຂົ້າມາທີ່ My Drive ແລະ ທ່ານລອງໄປເລື່ອນເບິ່ງວ່າເອກະສານທີ່ວ່າເຮົາໄດ້ກະກຽມມັນອັບໂຫຼດເຂົ້າມານີ້ແມ່ນໂຕນີ້ເນາະ. ໃຫ້ເຮົາຈື່ຊື່ໂຟນເດີທີ່ວ່າເຮົາໄດ້ສ້າງຊື່ໄວ້ຫັ້ນ ຄືໂຕນີ້ ເຮົາໄດ້ອັບໂຫຼດເຂົ້າມາແລ້ວເນາະ ຊື່ວ່າເອກະສານກອງປະຊຸມ. ໂຕນີ້ເຮົາກໍໄດ້ເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນ ໂຕນີ້ເຮົາຈະມາສ້າງເປັນລິງກ່ອນ ຈຶ່ງສາມາດເອົາໄປໃສ່ໃນ QR Code ໄດ້. ສຳລັບການສ້າງເປັນລິງຫັ້ນ ໃຫ້ທ່ານເຂົ້າມາທີ່ໂຟນເດີຂອງເຮົາເນາະ ແລະ ໃຫ້ທ່ານເລື່ອນມາທີ່ເຄື່ອງໝາຍສາມເມັດຢູ່ເບື້ອງຂວາມືໂຕນີ້ ໃຫ້ທ່ານຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນໃຫ້ທ່ານເລື່ອນມາທີ່ແບ່ງປັນ. ຖ້າຫາກຂອງເວັບໄຊຂອງທ່ານເປັນພາສາອັງກິດ ມັນຈະມີຄຳວ່າແຊໂຕນີ້ເນາະ ຫຼືວ່າພາສາໄທມັນຈະເປັນແຊຄືກັນ ແຕ່ວ່າພາສາລາວຈະອອກຄຳວ່າແບ່ງປັນ. ຫຼັງຈາກນັ້ນໃຫ້ທ່ານເລື່ອນຕາມລູກສອນນີ້ເນາະ ເລື່ອນມາ ແລະ ກົດໃສ່ຄຳວ່າແບ່ງປັນ ກົດໃສ່ໂຕທີ່ນີ້ ກົດເຂົ້າໄປເລີຍ. ເມື່ອທ່ານກົດເຂົ້າມາເປັນທີ່ຮຽບຮ້ອຍແລ້ວ ແລ້ວໃຫ້ທ່ານເລື່ອນມາທີ່ການເຂົ້າເຖິງທົ່ວໄປ ໃຫ້ທ່ານມາປ່ຽນໂຕຈຳກັດນີ້ ປ່ຽນມາເປັນທຸກຄົນທີ່ມີລິງ ໝາຍຄວາມວ່າທຸກຄົນທີ່ສະແກນກໍສາມາດເຂົ້າມາໃນເອກະສານຂອງເຮົາໄດ້ເລີຍ. ໃຫ້ທ່ານເລືອກທຸກຄົນທີ່ມີລິງ ຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນໃຫ້ທ່ານມາກົດໂຕນີ້ເນາະ ຄຳວ່າສຳເນົາລິງ ຄລິກເຂົ້າໄປບາດໜຶ່ງ. ເມື່ອທ່ານກົດສຳເນົາລິງເປັນທີ່ຮຽບຮ້ອຍແລ້ວ ໃຫ້ທ່ານກົດຄຳວ່າແລ້ວ ກົດຄຳວ່າແລ້ວ ກົດເຂົ້າໄປ. ຕອນນີ້ເຮົາກຳລັງກັອບປີ້ລິງມາເປັນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນໃຫ້ທ່ານເປີດໜ້າຂອງເວັບໄຊ QR Code ໂດຍທີ່ວ່າທ່ານບໍ່ຕ້ອງປິດໜ້າຕາໂຕນີ້ ພຽງແຕ່ທ່ານເລື່ອນຂຶ້ນມາເບື້ອງເທິງ ເຂົ້າມາທີ່ເຄື່ອງໝາຍເລກບວກໂຕນີ້ ແລ້ວພິມຄຳວ່າຊື່ຢູ່ເວັບໄຊນີ້ເນາະ ໃຫ້ທ່ານພິມເຂົ້າໄປຄຳວ່າ QR Code Monkey QR Code Monkey. ຫຼັງຈາກນັ້ນໃຫ້ທ່ານກົດ Enter. ເມື່ອທ່ານກົດ Enter ເປັນທີ່ຮຽບຮ້ອຍແລ້ວ ທ່ານຈະເຫັນເວັບໄຊຂອງ QR Code Monkey. ແລະ ເປັນຫຍັງຂ້າພະເຈົ້າຈຶ່ງໃຊ້ເວັບໄຊໂຕນີ້? ເພາະວ່າເວັບໄຊໂຕນີ້ ເວລາເຮົາສ້າງເປັນ QR Code ແລ້ວ ມັນຈະບໍ່ມີໂຄສະນາ ເວລາເຮົາສະແກນເຂົ້າໄປແລ້ວ ມັນຈະເຂົ້າສູ່ເອກະສານໂດຍຕົງເລີຍ ໂດຍທີ່ວ່າບໍ່ມີໂຄສະນາໃດໆ. ເມື່ອທ່ານເຂົ້າມາທີ່ເວັບໄຊຂອງ QR Code Monkey ແລ້ວເນາະ ໃຫ້ທ່ານກົດເຂົ້າໄປເວັບໄຊເລີຍ. ເມື່ອທ່ານເຂົ້າມາເຫັນແລ້ວ ໃຫ້ທ່ານກົດເຂົ້າມາທີ່ເວັບໄຊເລີຍ ກົດເຂົ້າໄປ. ຫຼັງຈາກນັ້ນ ທ່ານກໍຈະເຂົ້າມາທີ່ເວັບໄຊຂອງ QR Code Monkey ແບບນີ້ເນາະ. ຫຼັງຈາກນັ້ນໃຫ້ທ່ານເລື່ອນມາທີ່ URL ໃຫ້ທ່ານຄລິກເຂົ້າຫ້ອງນີ້. ຫຼັງຈາກນັ້ນໃຫ້ທ່ານລົບຕົວເກົ່າອອກ ແລ້ວໃຫ້ທ່ານກົດ Ctrl V ເພາະວ່າເຮົາໄດ້ໄປກັອບປີ້ມາແລ້ວເນາະ ແລະ ໃຫ້ທ່ານກົດ Ctrl V ເລີຍ Ctrl V ແລ້ວເຮົາຈະໄດ້ລິງທີ່ວ່າເຮົາໄດ້ສ້າງຢູ່ໃນ Google Drive ຫັ້ນ ທີ່ວ່າເຮົາໄດ້ກັອບປີ້ແລ້ວຫັ້ນ ມັນຈະໂຊຂຶ້ນມາຢູ່ນີ້ ຫຼັງຈາກທີ່ວ່າເຮົາກົດ Ctrl V. ເມື່ອເຮົາເອົາມາວາງໄວ້ເປັນທີ່ຮຽບຮ້ອຍແລ້ວ ໃຫ້ທ່ານເລື່ອນລົງມາທີ່ Create QR Code ໃຫ້ທ່ານກົດໃສ່ຕົວນີ້ເລີຍ ຄລິກເຂົ້າໄປບາດໜຶ່ງ ແລ້ວກໍລໍຖ້າ. ຫຼັງຈາກທີ່ວ່າເຮົາສ້າງ QR Code ແລ້ວ ເປັນທີ່ຮຽບຮ້ອຍແລ້ວ ແລ້ວໃຫ້ທ່ານກົດຕົວນີ້ເນາະ ດາວໂຫຼດ PNG ໝາຍຄວາມວ່າເຮົາຈະດາວໂຫຼດເປັນໄຟລ໌ຮູບ QR Code ອອກມາເລີຍ ໃຫ້ທ່ານກົດໃສ່ຕົວນີ້ ກົດເຂົ້າໄປບາດໜຶ່ງ. ຫຼັງຈາກນັ້ນເຮົາຈະເຫັນວ່າມັນດາວໂຫຼດເຂົ້າໄປທີ່ຊ່ອງດາວໂຫຼດຂອງເຮົາເນາະ ໃຫ້ທ່ານເລື່ອນມາທີ່ໂຟນເດີດາວໂຫຼດຢູ່ໃນຄອມພິວເຕີຂອງເຮົານີ້ ດຽວທ່ານຈະເຫັນຕົວນີ້ເນາະ QR Code ຕົວນີ້ຂຶ້ນມາ ທ່ານສາມາດເປີດຂຶ້ນມາເບິ່ງ ແລະ ທ່ານກໍເອົາໄປປິ້ນອອກເນາະ ເອົາໄປປິ້ນອອກ. ເວລາທ່ານເຮັດກອງປະຊຸມ ຫຼືວ່າອົບຮົມ ທ່ານກໍໄປຕິດໄວ້ຢູ່ແຈຝາ ຫຼືວ່າຢູ່ໜ້າຫ້ອງປະຊຸມ ແລ້ວແນະນຳເຂົາວ່າເຮົາຈະໃຫ້ທ່ານສະແກນເອົາເອກະສານໂດຍຜ່ານ QR Code ທ່ານໃດຢາກໄດ້ກໍສາມາດສະແກນເອົາໄດ້ເນາະ. ອັນນີ້ແມ່ນວິທີການໃນການສ້າງຫັ້ນເນາະ. ພຽງເທົ່ານີ້ທ່ານກໍຈະໄດ້ QR Code ສຳລັບເອກະສານໃນການອົບຮົມ ຫຼືວ່າກອງປະຊຸມຕ່າງໆ ໄດ້ເປັນທີ່ຮຽບຮ້ອຍແລ້ວເນາະ. ເຈົ້າ ສຳລັບຄລິບວິດີໂອຕົວນີ້ກໍຈະມີພຽງເທົ່ານີ້. ຖ້າຫາກທ່ານຄິດວ່າຄລິບວິດີໂອນີ້ມີປະໂຫຍດ ຂໍລົບກວນທ່ານຊ່ວຍກົດຖືກໃຈ, ກົດແຊໃນຊ່ອງທາງ Facebook, YouTube ແລະ TikTok ເພື່ອທ່ານຈະບໍ່ພາດຄລິບວິດີໂອໃໝ່ໆຈາກຂ້າພະເຈົ້າ. ແລະ ທ່ານໃດທີ່ວ່າສົນໃຈ USB 32 ກິກ ທີ່ວ່າຂ້າພະເຈົ້າໄດ້ສັງລວມຄລິບວິດີໂອທັງໝົດທີ່ວ່າຂ້າພະເຈົ້າໄດ້ເອົາລົງເພຈ ກໍສາມາດທັກມາຫາຂ້າພະເຈົ້າໄດ້ເນາະ. ເຈົ້າ ມາຮອດແລ້ວ ຂໍຂອບໃຈຫຼາຍໆທີ່ທ່ານໃຫ້ກຽດຮັບຟັງຕັ້ງແຕ່ຕົ້ນຈົນຈົບ. ເຈົ້າ ຂໍຂອບໃຈ.